ໂອເຄ ພີ່ນ້ອງເອີຍເນາະ ທາງວາລະກະຊິໄດ້ເຂົ້າມາຢ້ຽມຢາມຄອບຄົວທາງນ້ອງໄກ່ທອງຕໍ່ ພີ່ນ້ອງເອີຍເນາະ. ຫຼັງຈາກວ່າທາງບ່າວພອນເພິ່ນໄປແຈ້ງຂ່າວດີເນາະ ວ່າມີຂ່າວດີອີ່ຫຍັງແດ່ເນາະ ພີ່ນ້ອງ ເຮົາກໍຍັງບໍ່ຮູ້ເລີຍວ່າ ໄດ້ຍິນແຕ່ບ່າວພອນເພິ່ນວ່າຊິມາແຈ້ງຂ່າວດີທາງຄອບຄົວນີ້ຢູ່ ພີ່ນ້ອງເອີຍເນາະ. ລະກະຊິເຂົ້າໄປຢ້ຽມຢາມເພິ່ນກ່ອນ ພີ່ນ້ອງເອີຍເນາະ. ເຮັດກິນແກງໜໍ່ໄມ້ວ່າຊັ້ນເນາະ. ສະບາຍດີ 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 ສະບາຍດີນ້ອງໄກ່ທອງ. ເອົາ ນັ່ງ ນັ່ງມາພີ້ດູ ຫັນໜ້າມາພີ້ດູ ຢາກຖາມໜ້ອຍໜຶ່ງ. ເອົາ ແມ່ຄືກັນ ຫັນມາ. ເພິ່ນເວົ້າເລື່ອງດິນກັບເຈົ້າ? ໂດຍ. ເວົ້າດິນແຫຼະ ວ່າດິນຫັ້ນ ຖືວ່າທາງນີ້ຫັ້ນລາວບໍ່ຂາຍແລ້ວ. ວ່າຂ້ອຍຫັ້ນເວົ້າວ່າ ດິນຫັ້ນ ດິນແມ່ເມືອງນິກ ວ່າຢາກຂາຍນີ້ ບໍ່ໄດ້ແພງ ວ່າ 15 ລ້ານ. ອໍ ໝ່ອງ 15 ລ້ານ ດິນແມ່ບັກດິກ. ໂດຍ. ຖ້າວ່າມີເນາະ ຕອນມີງົບເຂົ້າມາ ຫຼືວ່າຊື້ດິນນີ້ກະຊິຍ້າຍເນາະ. ໂດຍ. ແຕ່ຕອນນີ້ກະເພິ່ນມີງົບຢູ່ບໍ່ ຫຼືແນວໃດ ທາງບ່າວພອນ? ຫຼືວ່າງົບເພິ່ນ ໄດ້ຍິນຂ່າວຄ່າວໆ ພີ່ນ້ອງ ເພິ່ນກໍວ່າມີແຄ່ 10 ລ້ານ ສະແດງວ່າ 15 ລ້ານ ຂາດອີກ 5 ລ້ານເນາະ. ໂດຍ. ໂອເຄ ພີ່ນ້ອງເອີຍເນາະ ທາງວາລະກະຊິໄດ້ເຂົ້າມາຢ້ຽມຢາມຄອບຄົວທາງນ້ອງໄກ່ທອງຕໍ່ ພີ່ນ້ອງເອີຍເນາະ. ຫຼັງຈາກວ່າທາງບ່າວພອນເພິ່ນໄປແຈ້ງຂ່າວດີເນາະ ວ່າມີຂ່າວດີອີ່ຫຍັງແດ່ເນາະ ພີ່ນ້ອງ ເຮົາກໍຍັງບໍ່ຮູ້ເລີຍວ່າ ໄດ້ຍິນແຕ່ບ່າວພອນເພິ່ນວ່າຊິມາແຈ້ງຂ່າວດີທາງຄອບຄົວນີ້ຢູ່ ພີ່ນ້ອງເອີຍເນາະ. ລະກະຊິເຂົ້າໄປຢ້ຽມຢາມເພິ່ນກ່ອນ ພີ່ນ້ອງເອີຍເນາະ. ນີ້ ອ້າວ ພີ່ນ້ອງເອີຍ ນີ້ ຮູ້ວ່າເພິ່ນເຮັດຫຍັງກິນ ພີ່ນ້ອງ ຕຳໂປກໆເປກໆຢູ່ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ດຽວຈະຂຶ້ນໄປຢ້ຽມຢາມເພິ່ນເລີຍເນາະ. ຢູ່ຢູ່ບໍ່ນໍ? ໂອ້ ຂໍຂຶ້ນໄປເດີ. ໂດຍ ໂດຍ ພີ່ນ້ອງເອີຍ. ໂອ້ ເຮັດກິນແກງໜໍ່ໄມ້ວ່າຊັ້ນເນາະ. ສະບາຍດີ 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 ສະບາຍດີນ້ອງໄກ່ທອງ. ເອົາ ນັ່ງ ນັ່ງມາພີ້ດູ ຫັນໜ້າມາພີ້ດູ ຢາກຖາມໜ້ອຍໜຶ່ງ. ເອົາ ແມ່ຄືກັນ ຫັນມາ. ກຳລັງຊິແກງໜໍ່ໄມ້ເນາະ. ໂດຍ. ໄປໄດ້ໜໍ່ໄມ້ມາແຕ່ໃສ? ເອົາມາແຕ່ເຊ ມາແຕ່ເຊ. ໂດຍ. ເອົາ ເປັນຈັ່ງໃດ ເຮັດກິນ ກິນທ່ຽງເນາະ? ໂດຍ. ແກງໜໍ່ໄມ້ ຄືງຽບບາດນີ້ ອັນນ່າ ນ້ອງພອນໄປໃສ? ນ້ອງພອນ ໄປກ່ຽວເຂົ້າ. ໂອ້ ນ້ອງພອນໄປກ່ຽວເຂົ້າ. ໂດຍ. ກັບອານາງຫັ້ນ. ອໍ ກັບລູກສາວເຈົ້າໄປເບິດແລ້ວເນາະ? ໂດຍ. ໄປກ່ຽວເຂົ້າເນາະ. ກ່ຽວເຂົ້າ. ຢູ່ບ້ານຕັງຫວາຍ ຢູ່ບ້ານຕັງຫວາຍພຸ້ນ. ໂດຍ. ກ່ຽວເຂົ້າເອົາເຂົ້າບໍ່ ຫຼືກ່ຽວເຂົ້າເອົາເງິນ? ກ່ຽວເອົາເຂົ້າ. ອໍ ດີໆໆໆ. ຫຼັງຈາກບໍ່ໄດ້ມາສອງມື້ ເປັນຈັ່ງໃດ ຢູ່ດີມີແຮງເນາະ? ໂດຍ. ຖ້າເກີດວ່າໄດ້ດິນໄດ້ຫຍັງຢູ່ນີ້ ເຈົ້າຊິອອກໄປບໍ່ ຫຼືແນວໃດ? ອອກແລ້ວ ອອກແລ້ວເນາະ? ໂດຍ. ຖ້າມີເນາະ? ໂດຍ. ພີ່ນ້ອງ ດິນແລ້ວກໍ ຢາກອອກໄປ ດີໃຈ. ເອົ້າ ອັນ ຄືວ່າທາງບ່າວພອນຂຶ້ນມາແຈ້ງຂ່າວດີເລື່ອງອີ່ຫຍັງບໍ? ຖາມແດ່ ວ່າ ເວົ້າດັງໆດູ. ມັນບໍ່ໄດ້ເວົ້າຫຍັງ ວ່າມັນເວົ້າເລື່ອງດິນ. ບ່າວພອນຫັ້ນນະ? ໂດຍ. ອໍ ມັນເວົ້າ ບ່າວພອນເພິ່ນຊີ້ເດີ ບໍ່ໃຫ້ເວົ້າມັນ ອັນນ່າ ເພິ່ນເວົ້າເລື່ອງດິນຫັ້ນແຫຼະ ບ່າວພອນຫັ້ນຊີ້ເດີ. ໂດຍ. ເພິ່ນເວົ້າເລື່ອງດິນກັບເຈົ້າ? ໂດຍ. ເວົ້າດິນແຫຼະ ວ່າດິນຫັ້ນ ຖືວ່າທາງນີ້ຫັ້ນລາວບໍ່ຂາຍແລ້ວ. ວ່າຂ້ອຍຫັ້ນເວົ້າວ່າ ດິນຫັ້ນ ດິນແມ່ເມືອງນິກ ວ່າຢາກຂາຍນີ້ ບໍ່ໄດ້ແພງ ວ່າ 15 ລ້ານ. ອໍ ໝ່ອງ 15 ລ້ານ ດິນແມ່ບັກດິກ. ໂດຍ. ຖ້າວ່າມີເນາະ ຕອນມີງົບເຂົ້າມາ ຫຼືວ່າຊື້ດິນນີ້ກະຊິຍ້າຍເນາະ? ໂດຍ. ແຕ່ຕອນນີ້ກະເພິ່ນມີງົບຢູ່ບໍ່ ຫຼືແນວໃດ ທາງບ່າວພອນ? ຫຼືວ່າງົບເພິ່ນ ໄດ້ຍິນຂ່າວຄ່າວໆ ພີ່ນ້ອງ ເພິ່ນກໍວ່າມີແຄ່ 10 ລ້ານ ສະແດງວ່າ 15 ລ້ານ ຂາດອີກ 5 ລ້ານເນາະ? ໂດຍ. ຄືວ່າທາງບ່າວນ້ອຍເດ້ຊະ ຄືວ່າມີ 6 ລ້ານ ຄືວ່າທາງບ່າວນ້ອຍກໍໄດ້ ບ່າວນ້ອຍແຈ້ງຢູ່ບໍ່? ບ່າວນ້ອຍກໍມັນເວົ້າ ແລ້ວ ນະ ມາແຈ້ງເຈົ້ານະ. ໂດຍ ມາແຈ້ງວ່າຄັນໄດ້ຊ່ຳນັ້ນກໍເອົາ. ຄັນໄດ້ 35 ລ້ານເນາະ ບ່າວນ້ອຍກໍມີ 5 ລ້ານເນາະ. ໂດຍ. ແລ້ວກໍບ່າວພອນມີ 10 ລ້ານ ສົມມຸດນະເນາະ ແຕ່ວ່າເຮົາບໍ່ຮູ້ເນາະ ແຕ່ວ່າເພິ່ນເວົ້າຄ່າວໆ ແຕ່ບໍ່ຮູ້ວ່າມີຈິງຫຼືບໍ່ມີຈິງ ເຮົາກໍຕ້ອງຊິໄປສອບຖາມເພິ່ນໃໝ່ອີກທີໜຶ່ງເນາະ. ໂດຍ. ຖ້າເກີດວ່າມັນໄດ້ແທ້ເນາະ ຄັນມີອັນນ່າງົບແທ້ກໍ ໂອ້ຍ ດີໃຈນຳເຈົ້າເດີ. ໂດຍ. ໂອ້ ມາສະແດງຄວາມດີໃຈນຳ. ດີໃຈແຫຼະ. ຄວາມຮູ້ສຶກເປັນຈັ່ງໃດຕອນນີ້ ໂລ່ງຢູ່ບໍ່? ໂອ້ຍ ຄັນໄດ້ດິນໄດ້ແນ່ກໍດີໃຈໂລດ. ເພາະວ່າຈົນຂ້ອຍດີໃຈ. ຈົນດີໃຈເນາະ. ໂດຍ. ຢ່າງນີ້ຍັງຢູ່ອັດຕະຄັດຢູ່. ບ່າວນ້ອຍວ່າ ຢ່າພາອຸກອັ່ງເດີ. ຍັງ ແຕ່ກີ້ຫຼັງຈາກທີ່ເຮົາມາຖ່າຍ ເຈົ້າກໍອຸກອັ່ງຕະຫຼອດບໍ່? ຂ້ອຍຍັງອຸກ ຍັງອຸກໃນໃຈ. ບໍ່ມີບ່ອນຢູ່. ໂດຍ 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 ໂດຍ. ສູ້ໄປເດີ. ໂດຍ. ອົດເອົາກ່ອນເນາະ. ໂດຍ. ສົງສານມີບ່ອນຢູ່ບ່ອນອາໄສ ພີ່ນ້ອງເອີຍເນາະ. ທາງຄອບຄົວນີ້ກະເປັນຄອບຄົວທີ່ບໍ່ມີຫຍັງເລີຍ ພີ່ນ້ອງເອີຍເນາະ. ອັນນ່າ ແມ້ກະທັ່ງອັນເຂົ້ານ້ຳຕຳປາເນາະ ບ່ອນຢູ່ອາໄສກະເປ່ເພເບິດ ພີ່ນ້ອງເອີຍເນາະ. ແຕ່ວ່າເຂົ້າຂອງເຈົ້າກໍມີຢູ່ເດ້ເນາະ ຜົມແພຫຍັງນະ ພໍໄດ້ມີຢູ່ເນາະ. ພໍໄດ້ມີ. ອັນນີ້ນະ ອັນລູກຍັງບໍ່ທັນໄດ້ແຕ່ງດອງ. ອໍ ລູກແຕ່ງດອງ ລາວໄປໝົດ. ອໍ ຂອງລູກເນາະ. ໂດຍ. ລູກບໍ່ທັນໄດ້ແຕ່ງດອງ. ໂດຍ ໂດຍ. ຂອງຜູ້ຍິງອັນທີ່ວ່າໄປຫາເງິນອັນນ່າບໍ່? ໂດຍ. ຫາຮັບຈ້າງເຂົາບໍ່? ໂດຍ. ລາວໄປຢູ່ເຮືອນລາວແລ້ວ. ອໍ ຢູ່ກັບຜົວຫັ້ນແຫຼະ. ອໍ ແຕ່ວ່າແຕ່ງດອງພຸ້ນ ຮອດມື້ເຂົາຈັ່ງເອົາຂອງໄປຂຶ້ນເນາະ. ໂດຍ. ອັນນີ້ກໍມັນຊື່ເອົາໄວ້ວ່າແມ່ໄວ້ໃນນີ້ເດີ. ແຕ່ງດອງຈັ່ງຊິມາເອົາຊີ້ບໍ່? ໂດຍ. ແຕ່ງດອງ ລາວໄປໝົດ. ລູກກໍໄປໝົດ. ໂດຍ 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 ເນາະ. ແມ່ບໍ່ມີສັງ. ແຕ່ອັນນີ້ລະກໍພໍແລ້ວ ແລ້ວລູກຫາ. ອັນນີ້ລູກຫາເອງ. ບັດແມ່ຊິຫາໃຫ້ບໍ່ໄດ້. ນີ້ພີ່ນ້ອງເອີຍ ນ້ອງໄກ່ທອງກະ ອັນນ່າ ເປັນຈັ່ງໃດໄກ່ທອງ ຮູ້ຢູ່ບໍ່ເວົ້າກັນນີ້? ຮູ້. ຮູ້ເລື່ອງຫຍັງລູກ? ອີຫຼ້າຮູ້ເລື່ອງຫຍັງບໍ່? ຮູ້ເລື່ອງຢູ່ບໍ່ວ່າເພິ່ນຊິໃຫ້ເຮົາໜີຈາກທີ່ດິນນີ້ ຮູ້ຢູ່ບໍ່? ຮູ້ບໍ່? ເຮົານັ່ງດີໆລູກ ມານີ້ຖາມ. ອັນນ່າ ໃນເມື່ອຮູ້ແຫຼະ ອັນນ່າ ເຮົາຢາກໄດ້ທີ່ຢູ່ໃໝ່ຢູ່ບໍ່? ໂດຍ. ຢາກໄດ້ເນາະ. ອີຫຼ້າຢາກໄດ້ແມ່ນບໍ່? ໂດຍ. ຖ້າໄດ້ກໍດີເນາະ. ໂດຍ. ພໍຊິໄດ້ແບບວ່າມີບ່ອນຢູ່ເປັນຂອງຕົວເອງເນາະ. ໂດຍ. ພໍບໍ່ໃຫ້ເຂົາໄລ່ໜີກໍໂອເຄແມ່ນບໍ່? ໂອເຄບໍ່? ໂດຍ. ຄວາມຝັນຂອງເຮົາຫາຢາກໄດ້ດິນເນາະ. ໂດຍ. ກໍຄືຊິບໍ່ຮູ້ຫຍັງດອກເດັກນ້ອຍເນາະ. ໂດຍ. ກິນເຂົ້າແລ້ວກໍຫຼິ້ນເນາະ ພີ່ນ້ອງ ໄວກຳລັງຫຼິ້ນເນາະ ກໍຍັງບໍ່ທັນໄດ້ຮຽນຮູ້ຫຍັງ ໂຮງຮຽນກໍບໍ່ທັນໄດ້ເຂົ້າເນາະ. ຮູ້ເລື່ອງນຳເຂົາຢູ່ພຸ້ນນະໜ້ອຍໜຶ່ງເນາະ. ຖ້າບໍ່ມີບ່ອນຢູ່ນະ ເຮົາຊິໄປຢູ່ໃສລູກ? ບໍ່ຄືກັນ. ຫຶ? ບໍ່. ກໍຊິສອບຖາມແມ່ເພິ່ນເພີ່ມເຕີມອີກ ພີ່ນ້ອງເອີຍເນາະ. ໃນເມື່ອວ່າທາງຜູ້ໃຫຍ່ບ່າວນ້ອຍເນາະ ບ່າວພອນ ເພິ່ນກໍສະເໜີມາວ່າຊິຊື້ທີ່ຊື້ທາງໃຫ້ ກໍ ໂອ້ ດີມົກດີໃຈນຳເດີ. ໂດຍ. ເລື່ອງຈິງບໍ່ນີ້? ເລື່ອງຈິງ. ຫຼືວ່າເວົ້າກັນຄ່າວໆຊື່? ເລື່ອງຈິງ ຢູ່ໃສກໍຢູ່. ຄືວ່າທາງບ່າວພອນກັບບ່າວນ້ອຍເວົ້າຈິງບໍ່ ຫຼືວ່າເວົ້າຄ່າວໆ? ເຂົາວ່າເວົ້າຈິງ ວ່າ ນະ ເອົາແລ້ວ ມັນກໍເປັນເລື່ອງຈິງແລ້ວສານະ ດີໃຈນຳເຈົ້າເດີ. ວ່າເລື່ອງຈິງແຫຼະ ຂ້ອຍກໍດີໃຈ. ເຈົ້າ ຂ້ອຍກໍ ແຕ່ເວລາເຈົ້າມາຫັ້ນຈົນສະຫງົບເລີຍ ນະ. ອັນນີ້ວ່າຢ່າອຸກຢ່າອັ່ງໃຈເດີ. ເພິ່ນມາບອກບໍ່ໃຫ້ອຸກອັ່ງແລ້ວເນາະ ບ່າວນ້ອຍ. ໂດຍ. ເພິ່ນມາສະເໜີແລ້ວບໍ່ໃຫ້ອຸກອັ່ງເນາະ. ໂດຍ. ເອົາ ກໍດີໃຈນຳເດີ ສູ້ໆຕໍ່ໄປເດີ. ໂດຍ. ກໍເປັນຂ່າວດີພີ່ນ້ອງເອີຍເນາະ. ທາງອັນບ່າວຫຼ້າກໍດີໃຈນຳເນາະ ທີ່ມີຜູ້ໃຫຍ່ຍື່ນມືເຂົ້າມາຊ່ວຍຊຸມເຈົ້າເດີ. ໂດຍ. ເນາະ ຈັກຊິເຮັດຈັ່ງໃດພີ່ນ້ອງ ທາງບ່າວຫຼ້າກໍເປັນກຳລັງໃຈໃຫ້ຄືເກົ່າເດີ. ໂດຍ. ກໍຊິມາຖ່າຍມາອັນທຳສອບຖາມເບິ່ງໄປຊີ້ແຫຼະເນາະພີ່ນ້ອງເອີຍ. ຈັ່ງໃດກໍສູ້ໆໄປເນາະ. ໂດຍ. ທາງເຮົາກະນີ້ແຫຼະ ທາງບ່າວຫຼ້າກະບັນເທົາທຸກເບື້ອງຕົ້ນ ຊື້ເຂົ້າສອກເຂົ້າສານໃຫ້ເພິ່ນເນາະ. ໂດຍ. ກະຊິໄດ້ກິນຢູ່ປະມານ ຄົນຫຼາຍມັນກະຊິໄດ້ກິນຢູ່ປະມານໝົ້ງເຄິ່ງເດືອນເນາະ. ໂດຍ. ໝ້າເຂົ້ານີ້ເຕັມຕິບບໍ່ແຕ່ລະມື້ເຮົາ? ເຕັມ. ເຕັມ ກິນເບິດຢູ່ບໍ່? ບໍ່ໄດ້ໝົດ. ປະຢັດກິນນະ ຫຼືແນວໃດ? ໂດຍ. ປະຢັດນຳແດ່. ບໍ່ໄດ້ປະຢັດ ບັດກິນ ກິນ ແຕ່ວ່າຍອມຮັບວ່າຜົວເຈົ້ານີ້ດຸແຮງເລີຍ ມາເທື່ອໃດກໍບໍ່ເຫັນເນາະ. ໂດຍ. ໄປແຕ່ອີກແລ້ວນີ້. ໄປອີກ. ອໍ ເອົາ ໃນຊ່ວງນີ້ເລັ່ງມືເຮັດເອົາເນາະ ໃນຊ່ວງທີ່ມັນ ເຂົາຮັບຈ້າງພີ່ນ້ອງເອີຍ. ຖ້າບໍ່ອັນນັ້ນກໍເອົາເປັນເງິນ ຖ້າບໍ່ອັນນັ້ນກໍເອົາເປັນເຂົ້າພີ່ນ້ອງເອີຍ. ເອົາເປັນເຂົ້າຈະດີກວ່າພີ່ນ້ອງເອີຍເນາະ ເຮົາກໍຈະໄດ້ກິນສືບມື້ຕໍ່ໄປພີ່ນ້ອງເອີຍເນາະ. ເອົາແຕ່ເຂົ້າຫັ້ນແຫຼະ. ນັ້ນແຫຼະ ມັນກະຊິໄດ້ກິນຕະຫຼອດໄປ ຖ້າເປັນເຂົ້າເນາະ. ໂດຍ. ນີ້ແຫຼະເດີ ຈັ່ງໃດກະ ອັນນ່າ ລໍຟັງເລື້ອຍໆເນາະ ກະເລື່ອງເພິ່ນມາສະເໜີກະຢາກໃຫ້ອັນ ທຸກເຈົ້າຕັ້ງໃຈ ແລ້ວກະຂອງເທື່ອເນາະ ເລື່ອງເງິນເລື່ອງຄຳຄືວ່າແຫຼະ ມັນສະເໜີບາງເທື່ອເພິ່ນປ່ຽນແປງກະຍັງບໍ່ຮູ້ເນາະ. ໂດຍ. ແຕ່ວ່າໃຫ້ອັນ ໃຫ້ມີສະຕິນະ ໝາຍວ່າບໍ່ຕ້ອງຄິດຫຍັງຫຼາຍ ໄດ້ກໍເອົາ ບໍ່ໄດ້ແລ້ວກໍຢ່າເນາະ. ໂດຍ. ບາງເທື່ອຄືຜູ້ໃຫຍ່ເພິ່ນກໍບໍ່ແນ່ນອນດອກພີ່ນ້ອງເນາະ ເພິ່ນມາສະເໜີແລ້ວກໍຢາກຊື້ໃຫ້ ແຕ່ບາງເທື່ອເພິ່ນຂັດສົນເລື່ອງເງິນເລື່ອງຄຳກໍເປັນໄດ້ເນາະ. ໂດຍ. ບາງຄົນເຮົາກໍບໍ່ຮູ້ເນາະ ຖ້າວ່າໃຫ້ມັນໄດ້ກ່ອນຈັ່ງວ່າເປັນຂອງເຮົາເນາະ ຖ້າບໍ່ໄດ້ກໍອົດເອົາກ່ອນເດີ. ໂດຍ. ອັນນີ້ກໍມາໃຫ້ກຳລັງໃຈ ແລ້ວກໍສູ້ຕໍ່ໄປເດີ ບໍ່ໃຫ້ອຸກບໍ່ໃຫ້ອັ່ງເນາະ. ໂດຍ. ຈັ່ງໃດກໍໃຫ້ສູ້ໄປ ຕໍ່ໃຫ້ເຮົາຄຽດຫຼາຍກໍບໍ່ດີໃດເດີ ເດີລູກເດີ ໄກ່ທອງເດີ. ຖືວ່າຖ້າໄດ້ນີ້ ອີຫຼ້າດີໃຈສຸດໆເລີຍແມ່ນບໍ່? ໂດຍ. ເນາະ. ໂດຍ. ພີ່ນ້ອງ ເອົາ ຈັ່ງໃດກໍເປັນກຳລັງໃຈໃຫ້ ຖ້າມີບຸນວາສະໜາກໍຄືຊິໄດ້ເນາະ. ໂດຍ. ເລື່ອງຂອງເຮືອນເຮົາກໍຍ້າຍໂຕນີ້ໄປເນາະ ເຮັດກະຕ໊ອບນ້ອຍໆກໍເນາະ. ໂດຍ. ເຮົາເອົາສ່ຳນີ້ໄປກ່ອນເນາະ ກໍຍ້າຍໄປ. ໂດຍ. ພີ່ນ້ອງ ມັນ ອັນນີ້ກໍມີແຕ່ໄມ້ກົມເນາະ ບໍ່ມີໄມ້ເສັ້ນເນາະ. ໂດຍ. ນີ້ພີ່ນ້ອງເອີຍ ຫຼັງຄາກໍຮົ່ວ ຊິເຮັດຈັ່ງໃດລະບາດນີ້ ເອົາໄຮ່ຫຍ້າໂຕເກົ່ານີ້ແຫຼະໄປມຸງເນາະ ຄັນບໍ່ມີກະສູ້ຕໍ່ໄປແຫຼະ ຂອງເຮົາໄດ້ດິນແຫຼະ. ໂດຍ. ເລື່ອງເຮືອນເລື່ອງຊານກະພີ່ນ້ອງເອີຍ ເພິ່ນກໍຊິຍ້າຍເອົາເສົາໂຕເກົ່ານີ້ແຫຼະໄປເຮັດເນາະ. ໂດຍ. ຖ້າບໍ່ມີອັນ ເພາະວ່າເລື່ອງເຮືອນເລື່ອງຊານນີ້ມັນ ຄັນບໍ່ມີເງິນ 40-50 ລ້ານນີ້ ບໍ່ໄດ້ເຮືອນໃດ. ໂດຍ. ເນາະ. ໂດຍ. ມັນບໍ່ແມ່ນທຳມະດາພີ່ນ້ອງ ທາງຊີວິດນີ້ ໃຜຊິໄປຫາໄດ້ພີ່ນ້ອງ ເງິນຂະໜາດນັ້ນ ທາງວາລາກໍຍັງ ຂະໜາດເກັບອອມຕະຫຼອດກໍຍັງບໍ່ໄດ້ພີ່ນ້ອງເອີຍເນາະ. ມັນບໍ່ໄດ້ນຳຄ່າໃຊ້ຈ່າຍເຮົານີ້ແຫຼະພີ່ນ້ອງເອີຍ ຈຳເປັນຕ້ອງກິນຕ້ອງໃຊ້ເນາະ. ໂດຍ. ຈັກຊິເຮັດຈັ່ງໃດ ຄືຊຸມເຈົ້າກໍຫາມາ ກໍພໍແຕ່ໄດ້ແຕ່ໂມະໃສ່ເຂົ້າແມ່ນບໍ່? ໂດຍ. ເຂົ້າບັກພິກແປ້ງນົວ ຫາກິນໄປສືບມື້ເນາະ. ໂດຍ. ບໍ່ພໍຊິລວຍນຳເຂົາວ່າຊັ້ນຊະ. ອົດເອົາກ່ອນເນາະ. ໂດຍ. ອາດຊິມີມື້ຂອງເຮົາເນາະ ຖ້າເຮົາຂະຫຍັນຫັ້ນນະ ແລ້ວກະປະຢັດເນາະ ດຸໝັ່ນຂະຫຍັນ ກະຊິພໍມີຢູ່ດອກເນາະ. ໂດຍ. ເທວະບຸດເທວະດາເພິ່ນກໍບໍ່ໃຈດຳກັບເຮົາດອກເນາະ ພາກັນ ໂດຍ ຄືຊິເປັນຕາ ເປັນໃຈໃຫ້ເຮົາຢູ່ດອກເນາະ. ໂດຍ ໂດຍ. ຂໍແຕ່ຢ່າເຈັບຢ່າຈົນພີ່ນ້ອງເອີຍເນາະ ເກີດເປັນຄົນກໍຄືຊິໄດ້ຢູ່ດອກ ມີແຕ່ວ່າ ອັນນ່າ ມານະອົດທົນສູ້ຕໍ່ໄປຫັ້ນແຫຼະເນາະ. ໂດຍ. ໂດຍ. ຊຸມເຈົ້ານີ້ກໍທຸກມາແຕ່ກຳເນີດເນາະ. ໂດຍ. ກໍບໍ່ໄດ້ເຄີຍແບບວ່າ ອັນນ່າ ຢູ່ດີມີສຸກຄືເຂົາພີ່ນ້ອງເອີຍເນາະ. ເຫັນຄົນອື່ນ ອັນນ່າ ມີເງິນມີຄຳ ເຮົາກະ ອັນນ່າ ທຽບເຂົາບໍ່ໄດ້ດອກເນາະ. ໂດຍ. ເພາະວ່າບຸນເພິ່ນກັບບຸນເຮົາມັນຕ່າງກັນເນາະ. ໂດຍ ໂດຍ. ອັນນີ້ຕົ້ນທຶນຊີວິດຂອງຊຸມເພິ່ນເຮັດມາໄດ້ສ່ຳນີ້ພີ່ນ້ອງເອີຍ ຈັ່ງໃດກະບໍ່ຕ້ອງທໍ້ບໍ່ຕ້ອງຖອຍ ໃຫ້ກຳລັງໃຈຄືເກົ່າ. ໂດຍ ເດີ. ໂດຍ. ສູ້ຕໍ່ໄປເນາະ ເພື່ອວ່າມີໂອກາດວ່າຊັ້ນຊະ. ແຕ່ຕອນນີ້ກະຖ້າວ່າເປັນເລື່ອງຈິງເນາະ ຖ້າວ່າເພິ່ນຊື້ດິນໃຫ້ຈິງ ໂອ້ຍ ດີໃຈສຸດໆເນາະ. ໂດຍ. ກໍມີໂອກາດໜຶ່ງຂຶ້ນມາແຫຼະ. ນັ້ນແຫຼະ. ຖາມໄມ້ຫັ້ນແຫຼະ. ຫຶ? ມັນຖາມໄມ້. ວ່າໄມ້ໃຜນີ້ ໄມ້ຂອງແມ່ບໍ່? ໂດຍ. ນະ. ແຕ່ວ່າຂອງລູກ ໄມ້ລູກ. ແຕ່ວ່າລູກ ຂ້ອຍຖາມແລ້ວ ລູກກໍວ່າ ລູກເອີຍ ແມ່ກໍຍັງອຸກ ເຈົ້າຊິໃຫ້ລູກກໍໃຫ້ລູກເອີຍ. ເຈົ້າຊິໃຫ້ຂ້ອຍສົ່ງທຶນ ຂ້ອຍບໍ່ມີເງິນ. ໃຫ້ເອົາໄປເຮັດເຮືອນກ່ອນຊີ້ເນາະ. ຖ້າສົມມຸດເນາະ. ໂດຍ. ມັນໄມ້ ມັນແມ່ນໄມ້ຫຍັງນະ ໄມ້ແປ້ນເຮືອນນີ້ບໍ່? ໄມ້ເສັ້ນເນາະ. ໂດຍ. ໄມ້ເສັ້ນກັບອັນເສົາບໍ່? ໂດຍ. ໂອ້ແຫຼະ ຖ້າວ່າເອົາໂຕນີ້ໄປກໍແຮ່ງດີເລີຍ ໄປເຮັດຫັ້ນເລີຍເນາະ. ໂດຍ. ຖ້າວ່າມີທຶນ ພີ່ນ້ອງເອີຍ. ຂໍນຳລູກວ່າ ລູກເອີຍ ວ່າໃຫ້ແມ່ເດີ ແມ່ບໍ່ມີ. ໂດຍ. ນັ້ນ ເຈົ້າຊິໃຫ້ຫຼືບໍ່ໃຫ້ ແຕ່ວ່າແມ່ບໍ່ມີ. ແຕ່ວ່າເຈົ້າຢາກໄດ້ເງິນຄຳ. ໂດຍ. ແຕ່ວ່າຂ້ອຍຫາກ່ອນ. ໂດຍ ໂດຍ ໂດຍ. ແມ່ກໍຍັງຫຍຸ້ງຍາກ. ເອົາໂລດແມ່ເອີຍ ເອົາ ເອົາ. ເພິ່ນວ່າໃຫ້ເອົາກ່ອນເລີຍ ອະນຸຍາດແມ່ນບໍ່? ໂດຍ. ອໍ ອະນຸຍາດໃຫ້ເອົາ. ເນາະ. ອ້ຍ ຖ້າເອົາໄດ້ກະຄືວ່າແຫຼະ ບາດນີ້ພີ່ນ້ອງເອີຍ ມັນກໍບໍ່ມີງົບຈ້າງສ້າງຈ້າງຫຍັງ. ໄມ້ນີ້ພໍບໍ່ ຫຼືວ່າມັນບໍ່ທັນພໍ? ຍັງບໍ່ພໍ. ຍັງຂາດອີ່ຫຍັງແດ່ກະວ່າ? ຍັງ ເຮັດຫຍັງຢູ່ນີ້. ຍັງບໍ່ຈົບ. ອັນນີ້ກໍເລີຍວ່າລູກຂ້ອຍເອົາຫັ້ນ 22,000. ຕີນເສົາຫັ້ນເສົາລະ 1000 ບາດ. ອໍ ເສົາຫະ? ໂດຍ. ເສົາລະ 1000 ບາດເນາະ ພີ່ນ້ອງເນາະ. ໂອ້ ມັນເປັນໄມ້ດູ່ ຫຼືໄມ້ແດງບໍ່ ຫຼືໄມ້ຫຍັງ ໄມ້ຈິກບໍ່? ໄມ້ຈິກ. ອໍ ໄມ້ແຂງໆ ຫັ້ນນະພີ່ນ້ອງ ໄມ້ແກ່ນໆ ນະ. ເສົາເພິ່ນເຮັດແຕ່ກີ້ຂາຍ ອັນເນາະ ເພິ່ນອາໄສໄມ້ແກ່ນແຕ່ກີ້ເນາະ ເສົາໄມ້ດີເດ້ເນາະ ປູກໄມ້ຈິກຊ້ຳເນາະ. ຊົ່ວລູກຊົ່ວຫຼານພຸ້ນແຫຼະເຮືອນກັນພີ່ນ້ອງເອີຍເນາະ. ເອົ້າ ເຂົາວ່າເປັນໄປໄດ້ກະດີໃຈນຳເດີ. ໂດຍ. ດີມົກດີໃຈນຳເພິ່ນພີ່ນ້ອງເອີຍ. ເອົ້າ ປານນີ້ກະມີເທົ່ານີ້ແຫຼະເດີ. ໂດຍ. ໃຫ້ເຈົ້າໄປເຮັດກິນຊະ ເອົາ ຢາກເບິ່ງຊຸມເຈົ້າເຮັດກິນ ໄປເຮັດກິນໄປ. ໂດຍ. ຕຳແກງໜໍ່ໄມ້ເນາະ ແກງໜໍ່ໄມ້. ຊັ້ນກະບໍ່ລະກະຊິກັບກ່ອນພີ່ນ້ອງເອີຍເນາະ ກັບໄປກ່ອນຈັກໜ້ອຍກ່ອນ. ນີ້ພີ່ນ້ອງເອີຍ ເບິ່ງເພິ່ນແກງໜໍ່ໄມ້ຈັກໜ້ອຍກະຊິກັບ. ກິນເຂົ້າກ່ອນລູກເອີຍ. ບໍ່ເປັນຫຍັງເດີ ຫາຢູ່ສູ່ລູກສູ່ເຕົ້າຈະກິນໂລດເດີ. ໂດຍ. ພີ່ນ້ອງ ເບິ່ງເພິ່ນເຮັດກິນກ່ອນ. ໂອ້ ສະບາຍດີເດີບ່າວນ້ອຍ. ບ່າວນ້ອຍມາແຕ່ພານ້ອງໄປຫາໝໍບໍ່? ແມ່ນ ພາເພິ່ນໄປຫາໝໍ. ໂອ້ ໂດຍ ໂດຍ. ໃຫ້ຕັບຕູບຕັບໂປ. ໂອ້ຍ ດີມົກດີໃຈນຳ. ເອົາ ສະບາຍດີ ສະບາຍດີບ່າວນ້ອຍ. ດີລະ ດີແຫຼະ. ເອົາເນາະ ໄດ້ຢາມາ ໄດ້ຢາ. ອັນນ່າ ເບິ່ງດູ ຈື່ບໍ່? ເຈົ້າຈື່ບໍ່? ເບິ່ງດູ ເບິ່ງ ເບິ່ງບ່າວນ້ອຍ ພາເພິ່ນໄປຫາໝໍ. ອ່ານເປັນບໍ່? ເພາະວ່າເພິ່ນບໍ່ໄດ້ເຂົ້າ ເພິ່ນບໍ່ໄດ້ເຂົ້າໂຮງຮຽນ ບໍ່ມີໂອກາດໄດ້ຮຽນ. ແກະອອກ ແກະອອກ ຊິບອກຢາ. ພີ່ນ້ອງເອີຍ ເອົ້າ ພີ່ນ້ອງເອີຍ ກໍຊິໃຫ້ທາງອັນບ່າວນ້ອຍ ແລ້ວກະທາງອັນແມ່ເພິ່ນເຮັດຢູ່ເຮັດກິນຕໍ່ໄປເນາະ. ທາງວາລະກະຊິໄດ້ອັນຈົບຄລິບກ່ອນເດີ. ໂດຍ. ອັນດີມົກດີໃຈນຳແຫຼະເນາະ. ໂດຍ. ຈັ່ງໃດກໍສູ້ໆ ອົດເອົາກ່ອນເດີ. ໂດຍ ໂດຍ. ພີ່ນ້ອງເອີຍ ອັນນີ້ ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິໄດ້ລ່ຳລາໄປກ່ອນເນາະ. ພົບກັນໃໝ່ອີກຄລິບໜ້າເດີ. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ. ບາຍບາຍ. ໂດຍ ສະບາຍດີ.